ນີ້ໆໆໆ ພີ່ນ້ອງ ສຳລັບມື້ນີ້ບ່າວນ້ອຍກໍຊິມາຢາມສ່ຽວ ກໍເລີຍແວ່ຈານພອນໜອງແຕງກ່ອນຈັກບາດ. ເຂົ້າມາບ້ານໜອງແຕງວ່າຊິມາຫາຈານພອນ ກໍເຫັນເດັກນ້ອຍມັນຂີ່ລົດໄຖ ມັນນັ່ງຫຼິ້ນໃນຊານເລົ້າປະ. ຂ້ອຍກໍວ່າຄັກຢູ່ເດ້ ບັນຍາກາດແບບນີ້. ຂ້ອຍກໍໃກ້ໆຢູ່ ແຕ່ບໍ່ໄດ້ຄ່ອຍໄດ້ມາ ພີ່ນ້ອງເອີຍ. ບັນຍາກາດແບບເກົ່າໆ ມາຮອດສ່ຽວກໍຄືເກົ່າຄືເດີມ ເພີ່ມເຕີມກໍຄືເມົາຄືເກົ່າອີກ ພີ່ນ້ອງເອີຍ. ເວົ້າເລື່ອງໃຊ້ເມຍນີ້ ຖືວ່າຍົກໃຫ້ໝໍນີ້ເປັນອັນດັບໜຶ່ງຂອງໂລກກໍວ່າໄດ້. ວ່າແຕ່ມາຮອດນະ ຄົນກິນແມ່ນຜົວ ຄົນໄປຊື້ແມ່ນເມຍ ຍັງວ່າ. ສ່ຽວຂຽວຂ້ອຍນີ້ກໍ ໂອ້ຍ ເພິ່ນໄດ້ເມຍດີ ແຕ່ວ່າເພິ່ນມີທາງໃຊ້. ຜູ້ເປັນເມຍນີ້ກໍຮັກຜົວຂະໜາດໃດ ວ່າແຕ່ຜົວໄອໜ້ອຍໜຶ່ງກໍຢູ່ບໍ່ເປັນ ຜູດລຸກຜູດນັ່ງ ຢ້ານແຕ່ບໍ່ໄດ້ໄປ. ນີ້ແຫຼະເຂົາເອີ້ນວ່າໄດ້ເມຍດີກໍມີສີແກ່ຕົວ ໄດ້ເມຍຊົ່ວກໍພາຕົວໝົນໝອງ. ຂ້ອຍມາຍ່ຽວ ຂ້ອຍກໍເລີຍເຫັນໄຖ ພີ່ນ້ອງເອີຍ. ໄຖນີ້ ແຕ່ວ່າອາຍຸນີ້ກໍປະມານ 100 ປີພຸ້ນແຫຼະ. ຫ້ວຍ ຖ້າທຽບໃສ່ຄົນກໍຖືວ່າ ຫ້ວຍ ໃກ້ຊິລົງຕະລິ່ງແລ້ວເດ້ນີ້. ຖືວ່າໄຖໂຕນີ້ກໍເປັນຕົ້ນສະບັບເດ້ ບໍ່ໄດ້ແມ່ນໂຄເວີພໍດີເດ້ນີ້. ຜູ້ໃດເກີດທັນແດ່ກໍຄືຊິຮູ້ດີວ່າການໃຊ້ໄຖແບບນີ້ ມັນຖືວ່າມັນລຳບາກສ່ຳໃດ. ຕົກມາຮອດປັດຈຸບັນ ເພິ່ນກໍຊິເອົາເຂົ້າຫໍພິພິທະພັນແລ້ວແຫຼະ. ນັ່ງໄປນັ່ງມາ ເມຍສ່ຽວກໍມາຮອດເດ້ບາດນີ້ ໄດ້ເທິງເບຍ ໄດ້ເທິງນ້ຳແຂງ. ເອົາ ຈະແມ່ນກຳແມ່ນເວນເຈົ້າແມ່ເອີຍ ໄດ້ຜົວຂີ້ຄ້ານກໍຈັ່ງຊັ້ນແຫຼະ ເຈົ້າກໍຕ້ອງໄດ້ເຮັດຫາເອງພຸ້ນໃດ. ມາແຕ່ຊື້ເຫຼົ້າຊື້ເບຍກໍຕ້ອງໄດ້ເຮັດກິນເຮັດຢູ່ເຮັດກັບແກ້ມໃຫ້ລູກໃຫ້ຜົວອີກ. ຈະແມ່ນເຈົ້າບໍ່ໄດ້ຢູ່ຊື່ໆ ບໍ່ໄດ້ພັກໄດ້ຜ່ອນ ທາງຜົວນີ້ກໍມີແຕ່ຫ້າວກິນຫ້າວໃຊ້ ໝູ່ມາຫາຫັ້ນບໍ່ໄດ້ຂາດນະ ເບິ່ງແຕ່ເບຍຫັ້ນຕິລະ. ຈົນໄດ້ເປັນເກົ້າอี้ນັ່ງຫຍັງວ່າ ແຕ່ລະອາທິດບໍ່ວ່າແຕ່ຂ້ອຍ ຕ້ອງມີຜູ້ອື່ນໄປມາຫາສູ່ ຕ້ອງໄດ້ມີນະ ແຕ່ລະອາທິດ. ໄດ້ປູໄດ້ປາມາວ່າຊິໄດ້ຄ້ຳໄດ້ຂາຍບໍ່ມີ ມີແຕ່ສ່ຽວມາຢາມ ສ່ຽວຫັ້ນບ້ານໃດກໍມີ ຫຼັ່ງມາຕິດໆ ຫຍັງວ່າ. ກໍມ່ວນແຫຼະເນາະ ເຈົ້າເປັນຄົນກິນຄົນມ່ວນ. ບັດເມຍຕິ ເທິງເຮັດເທິງລ້າງເທິງມ້ຽນພ້ອມ ຈະແມ່ນລາວບໍ່ໄດ້ຢູ່ຊື່ໆ. ເມຍຫັ້ນແມ່ລູກອ່ອນເດ້ ປານຍັງໃຊ້ລາວ. ເບິ່ງຕິພຸ້ນ ບໍ່ຈັກປີ້ງປູປີ້ງປາ ເຮັດກິນເຮັດຢາກແລ້ວກໍຊິເອົາລູກໄປກິນນົມອີກໄດ໋ຫັ້ນ. ມີແຕ່ແນວຫຍັງວ່າ ຜູ້ໃດແຈ່ວລາວກໍໄດ້ຕຳເອງ ເຮັດເອງເບິດສູ່ອັນສູ່ແນວຫຍັງວ່າ. ເຂົາສະມາມີບຸນແທ້ໆ ໄດ້ເມຍຈະແມ່ນດີ. ຂ້ອຍນີ້ຕິ ຫາເງິນຫາຄຳເມືອຮອດເຮືອນ ເຖິງຍັງຖືກເມຍປ້ອຍເມຍດ່າອີກ. ເບິ່ງຕິພຸ້ນ ແຕ່ງແນວຢູ່ແນວກິນ ແຕ່ງພາເຂົ້າມາໃຫ້ຜົວແຕ່ລະມື້ ຜົວນີ້ລ້າງມືກິນໂລດ. ແຕ່ງມາໃຫ້ຂ້ອຍກິນ ຫ້ວຍ ຂ້ອຍກໍກິນແຫຼ້ວ ຂ້ອຍບໍ່ໄດ້ສົນແຫຼ້ວເນາະ ຂອງຍໍພາເຂົ້າມາໃຫ້ພະເນາະ ພະກໍສັນໂລດຕິ. ເອົາ ກິນແລ້ວກັບບ້ານ ເພິ່ນກໍເອົາແນວມາໃຫ້ອີກໃດ໋ ມີຂອງຝາກຂອງຕ້ອນອີກໃດ໋ ມີປາເຂັງໃຫຍ່ວ່າຊັ້ນ ເພິ່ນໃສ່ຈິບໃສ່ຕ້ອນໄດ້. ຫ້ວຍ ຂ້ອຍຊິເຫຼືອບໍ່ລະ ຂ້ອຍກໍຫອບເມືອໂລດໃດ໋. ເອົ້າ ອີ່ຫຍັງກໍຂອບມົກຂອບໃຈເດີນະແມ່ສ່ຽວເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຊື້ເລກຊື້ຫວຍກໍຂໍໃຫ້ຖືກຫ້າໂຕຫົກໂຕກໍວ່າກັນໄປ.